ເປີດອັນດັບປະເທດທີ່ມີປະຊາກອນໜາແໜ້ນທີ່ສຸດໃນອາຊຽນ. ທ່ານຮູ້ບໍ່ວ່າປະເທດໃດໃນບັນດາພາກພື້ນອາຊີຕາເວັນອອກສຽງໃຕ້ ທີ່ມີປະຊາກອນອາໄສຢູ່ໜາແໜ້ນທີ່ສຸດ? ຢາກຮູ້ແລ້ວແມ່ນບໍ່? ມື້ນີ້ນ້ຳອົບຈະລາຍງານສູ່ຟັງ. ຕາມຂໍ້ມູນລ່າສຸດຂອງ World Population Review ທີ່ຄິດໄລ່ຈຳນວນປະຊາກອນຕໍ່ຕາລາງກິໂລແມັດ ພົບວ່າ ສິງກະໂປມີປະຊາກອນໜາແໜ້ນທີ່ສຸດຢູ່ທີ່ 8,405 ຄົນຕໍ່ຕາລາງກິໂລແມັດ, ເຊິ່ງຈັດເປັນໜຶ່ງໃນປະເທດທີ່ມີປະຊາກອນໜາແໜ້ນໃນພາກພື້ນ ແລະ ໜາແໜ້ນທີ່ສຸດໃນໂລກ. ສ່ວນ ສປປ ລາວ ຄວາມໜາແໜ້ນຕ່ຳສຸດໃນອາຊຽນ. ມາເບິ່ງກັນວ່າປະເທດໃດແດ່ທີ່ມີປະຊາກອນອາໄສຢູ່ຢ່າງໜາແໜ້ນ. ອັນດັບໜຶ່ງ, ສິງກະໂປມີປະຊາກອນອາໄສຢູ່ປະມານ 8,400 ຄົນຕໍ່ກິໂລຕາແມັດ, ສອງ ຟີລິບປິນ 397 ຄົນຕໍ່ກິໂລຕາແມັດ, ສາມ ຫວຽດນາມ 300 ຄົນຕໍ່ກິໂລຕາແມັດ, ສີ່ ອິນໂດເນເຊຍ 146 ຄົນຕໍ່ກິໂລຕາແມັດ, ຫ້າ ໄທ 140 ຄົນຕໍ່ກິໂລຕາແມັດ, ຫົກ ມາເລເຊຍ 105 ຄົນຕໍ່ກິໂລຕາແມັດ, ເຈັດ ກຳປູເຈຍ 94 ຄົນຕໍ່ກິໂລຕາແມັດ, ແປດ ຕີມໍເລສເຕ 92 ຄົນຕໍ່ກິໂລຕາແມັດ, ເກົ້າ ມຽນມາ 81 ຄົນຕໍ່ກິໂລຕາແມັດ, 10 ບຣູໄນ 79 ຄົນຕໍ່ກິໂລຕາແມັດ, 11 ສປປ ລາວ ມີພຽງ 33 ຄົນຕໍ່ກິໂລຕາແມັດ. ໂຕເລກຄວາມໜາແໜ້ນຂອງປະຊາກອນບໍ່ໄດ້ສະແດງໃຫ້ເຫັນພຽງແຕ່ວ່າປະເທດນັ້ນມີພື້ນທີ່ບໍ່ກວ້າງ, ແຕ່ມັນຍັງສະທ້ອນໃຫ້ເຫັນເຖິງຄວາມຈະເລີນຂອງປະເທດນັ້ນໆ, ດ້ວຍເຂດທີ່ມີປະຊາກອນອາໄສຢູ່ໜາແໜ້ນ ສ່ວນໃຫຍ່ຈະເປັນເຂດທີ່ມີຄວາມຈະເລີນ, ມີສິ່ງອຳນວຍຄວາມສະດວກສະບາຍ. ຕົວຢ່າງ ສິງກະໂປ, ແມ່ນຢູ່ວ່າສິງກະໂປມີພື້ນທີ່ໜ້ອຍ, ແຕ່ປະເທດນີ້ມີໂຄງສ້າງພື້ນຖານທີ່ດີ, ຈະເລີນ, ປະຊາຊົນມີຄຸນນະພາບຊີວິດທີ່ດີ, ຄົນໃນປະເທດກໍຕ້ອງການທີ່ຈະອາໄສຢູ່, ຍັງດຶງດູດຄົນຕ່າງປະເທດໃຫ້ເຂົ້າມາອາໄສ ແລະ ລົງທຶນອີກດ້ວຍ. ສ່ວນ ສປປ ລາວ ແມ່ນຄວາມໜາແໜ້ນຂອງປະຊາກອນທຽບເທົ່າກັບພື້ນທີ່, ມີຄວາມໜາແໜ້ນຕ່ຳສຸດ, ນອກຈາກມີຈຳນວນປະຊາກອນບໍ່ຫຼາຍແລ້ວ, ອີກສາເຫດໜຶ່ງກໍຄືມີແຮງງານເຄື່ອນຍ້າຍໄປເຮັດວຽກຢູ່ຕ່າງປະເທດເປັນຈຳນວນຫຼາຍ, ເຊິ່ງກໍສືບເນື່ອງມາຈາກບັນຫາເສດຖະກິດ. ທຸກທ່ານຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.